ສະບາຍດີທ່ານຜູ້ຊົມທີ່ເຄົາລົບທຸກໆທ່ານ. ຍິນດີຕ້ອນຮັບບັນດາທ່ານເຂົ້າສູ່ລາຍການມິ່ງເມືອງລາວ. ມື້ນີ້ທາງລາຍການຈະໄດ້ນຳສະເໜີ ປະເພນີບຸນກອງຫົດ ຫຼື ເອີ້ນວ່າ ບຸນເຖລາພິເສກ ເປັນປະເພນີລາວທີ່ນອນຢູ່ໃນຮີດ 12 ຄອງ 14 ຕິດພັນກັບການດຳລົງຊີວິດຂອງປະຊາຊົນລາວບັນດາເຜົ່າ ແລະ ແຜ່ຫຼາຍໃນພຸດທະສາສະໜາ. ບຸນກອງຫົດແມ່ນເປັນປະເພນີໜຶ່ງທີ່ສືບທອດກັນມາແຕ່ບູຮານນະການຂອງພຸດທະສາສະນິກະຊົນ, ມີຄວາມເຫຼື້ອມໃສ ສັດທາ ຊຸກຍູ້ສົ່ງເສີມພະສົງທີ່ມີຄຸນງາມຄວາມດີ ຈະລິຍະວັດອັນງົດງາມ. ຄຳວ່າກອງຫົດ ມີຄວາມໝາຍວ່າ ການເລື່ອນຂັ້ນຂອງພະສົງລາວ, ເຊິ່ງເອີ້ນຕາມປະເພນີ. ຫົດເທື່ອທີໜຶ່ງເອີ້ນວ່າ ສຳເລັດ, ກໍຄືການສຳເລັດໃນເບື້ອງຕົ້ນ, ຮຽນສູດ, ຮຽນເທສະໜາທຳ. ຫົດເທື່ອທີສອງເອີ້ນວ່າ ພະຊາ, ກໍໝາຍເຖິງພະທີ່ຢູ່ໃນຂັ້ນກາງ, ຄວາມຊຳນິຊຳນານໃນຫຼັກທຳວິໄນ. ຫົດເທື່ອທີສາມເອີ້ນວ່າ ພະຄູ, ໝາຍເຖິງເປັນຜູ້ໜັກແໜ້ນ, ໄດ້ນຳເອົາຫຼັກສິນລະທຳຄຳສອນໄປອົບຮົມພະສົງສາມະເນນ, ພໍ່ຂາວ, ແມ່ຂາວ ແລະ ຊາວພຸດທະສາສະນິກະຊົນ. ບຸນກອງຫົດກ່ອນຈະຂຶ້ນໄດ້ ແມ່ນຍ້ອນຄວາມພ້ອມພຽງຮຽງໜ້າຂອງເຈົ້າສັດທາ. ໄລຍະຂອງບຸນກອງຫົດແມ່ນຈະນັບແຕ່ມື້ອອກພັນສາຂອງພະສົງສາມະເນນ ຈົນໄປຮອດລະດູຝົນ ຄືເຂດເຂົ້າພັນສາ. ເປັນປະເພນີທີ່ຊາວພຸດໃຫ້ຄວາມສົນໃຈຫຼາຍ, ບໍ່ສະເພາະແຕ່ໃນນະຄອນຫຼວງວຽງຈັນເທົ່ານັ້ນ. ປະເພນີບຸນກອງຫົດຍັງກວ້າງຂວາງຢູ່ໃນທົ່ວປະເທດ. ນັບແຕ່ບູຮານນະການ ບຸນກອງຫົດເຖລາພິເສກ ຫຼື ເອີ້ນອີກວ່າ ເຮັດບຸນສະເພາະເຈາະຈົງໃຫ້ພະສົງອົງໃດອົງໜຶ່ງ ທີ່ມີພັນສາ 5 ພັນສາ ເປັນຜູ້ເຂົ້າໃຈໃນຫຼັກທຳຫຼັກວິໄນຂອງຂໍ້ກຳນົດກົດລະບຽບຂອງພະສົງລາວ, ດັ່ງທີ່ພະອາຈານທັງ 13 ອົງ ໄດ້ທຸ່ມເທເຫື່ອແຮງ, ສະຕິປັນຍາ, ປະກອບສ່ວນຢ່າງຕັ້ງໜ້າເຂົ້າໃນການແປ ແລະ ຮຽບຮຽງພະໄຕປິດົກສະບັບພາສາລາວ ແລະ ພາສາບາລີ ເປັນທີ່ສຳເລັດບໍລິບູນ. ດັ່ງນັ້ນ, ອົງການຈັດຕັ້ງພໍ່ແມ່ເຖົ້າແກ່ ຜູ້ທີ່ມີສັດທາເພື່ອສັນລະເສີນຄຸນງາມຄວາມດີຂອງພະອາຈານທັງ 13 ອົງ ໄດ້ຫົດສົງເຖລາພິເສກຕໍ່ໜ້າຫໍທຳມະສະພາ ວັດພະທາດຫຼວງເໜືອ ນະຄອນຫຼວງວຽງຈັນ. ຂັ້ນຕອນການຫ້າງຫາກະກຽມເຄື່ອງປະດັບປະດາ ເອີ້ນວ່າ ການຕົບແຕ່ງກອງບຸນ. ໃນພິທີບຸນກອງຫົດກໍຈະແຕກຕ່າງຈາກກອງບຸນອື່ນໆ ເຊັ່ນວ່າ ອົງປະກອບບຸນກອງຫົດແມ່ນມີຫຼາບເງິນ, ຫຼາບຄຳ. ຜູ້ທີ່ຈະນຳພາຫົດກໍແມ່ນພະເຖລານຸເຖລະ ຕະຫຼອດຮອດພໍ່ອອກແມ່ອອກຊາວພຸດ ໄດ້ກະກຽມນ້ຳຫອມເພື່ອມາຫົດສົງ. ຢູ່ໃນບໍລິເວນຫ້ອງຫົດນັ້ນ ອະນຸຍາດໃຫ້ແຕ່ພະສົງເຂົ້າໄປໃນດ້ານໃນ, ສ່ວນສັດທາຍາດໂຍມແມ່ນໄດ້ຫົດສົງທາງດ້ານນອກ, ໂດຍຍໍຂັນໂອເງິນ, ໂອທອງ, ລິນນ້ຳຜ່ານຮ່າງຫົດສົງ. ນ້ຳທີ່ນຳເອົາມາຫົດແມ່ນນ້ຳສະອາດ ຫຼື ນ້ຳຫອມ. ຄົນບູຮານສະໄໝກ່ອນນິຍົມກຽມນ້ຳຫອມໃສ່ໄວ້ໃນໄຫ ແລ້ວຕັກມາຫົດພະສົງອົງທີ່ຖືກຫົດນັ້ນ, ຕາມຄວາມເຊື່ອວ່າ ນ້ຳທີ່ຜ່ານຮ່າງຫົດ ເອີ້ນວ່ານ້ຳສັກສິດ ໄດ້ຕັກເອົາໄປພົມຫົວ ຫຼື ບູຊາຕາມປະເພນີລາວ. ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ແມ່ນຂະບວນການປະຕິບັດໜ້າທີ່ການເມືອງ ແລະ ສິດປະຊາທິປະໄຕຂອງພົນລະເມືອງລາວ ໃນການເລືອກຕັ້ງເອົາບຸກຄົນທີ່ມີມາດຖານເງື່ອນໄຂຄົບຖ້ວນເຂົ້າໃນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ເພື່ອເປັນຕົວແທນແຫ່ງສິດອຳນາດຂອງປະຊາຊົນລາວບັນດາເຜົ່າ. ຢ່າລືມ, ໃນວັນທີ 22 ກຸມພາ 2026 ເປັນວັນເລືອກຕັ້ງ. ເຊີນຊວນປະຊາຊົນລາວບັນດາເຜົ່າ ຜູ້ມີສິດເລືອກຕັ້ງ ອາຍຸແຕ່ 18 ປີຂຶ້ນໄປ ຈົ່ງໄປໃຊ້ສິດຂອງຕົນເລືອກເອົາຜູ້ແທນຂອງປະຊາຊົນ. ເມື່ອຫົດແລ້ວ, ພະມະຫາເຖລາທີ່ເປັນປະທານໃນພິທີ ກໍຈະເອົາໄມ້ເທົ້າ ຈູງເອົາແຂນພະສົງອົງທີ່ຫົດນັ້ນ ຍ່າງຜ່ານສັດທາຍາດໂຍມທີ່ນັ່ງເປັນແຖວ ກຽມປ່ອນຖົງດ້ວຍປັດໄຈຕາມເຫື່ອແຮງສັດທາຂອງຕົນ. ບາງບ່ອນກໍເປັນແຖວຍາວຢຽດຕາມເງື່ອນໄຂ. ຜູ້ນຳພາພິທີທາງສາສະໜາ ອ່ານໃບປາກນາມ ແຖມສົມພານ ເລື່ອນຂັ້ນຕາມລຳດັບ. ໃນອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ເຮົາກໍໄດ້ສະເຫຼີມສະຫຼອງເປັນພິເສດອີກຄືກັນ ຄືອັນໜຶ່ງສະເຫຼີມສະຫຼອງຜົນສຳເລັດໃນການຈັດພິມພະໄຕປິດົກລາວໄດ້ສຳເລັດ. ພະໄຕປິດົກລາວຂອງເຮົານີ້ໄດ້ສູນຫາຍໄປຈາກປະເທດລາວ. ອາດຕະມາໄດ້ຄຳນວນເບິ່ງ ໃນປີ ຄ.ສ. 1779 ເລີ່ມຕົ້ນມາຕັ້ງແຕ່ສະໄໝຂອງອາຈານໃຫຍ່ວິຈິດ ຜ່ານມາສະໄໝອາຈານໃຫຍ່ຄອງ ຜ່ານມາສະໄໝອາຈານໃຫຍ່ມະຫາພອນ ແລະ ອາຈານໃຫຍ່ມະຫາບຸນມາ ສີມາພົງ ພະໄຕປິດົກຈຶ່ງສຳເລັດ ເຮົາໄດ້ມາສະເຫຼີມສະຫຼອງຕັ້ງແຕ່ວັນທີ 26 ມາຮອດມື້ນີ້ ກໍຖືວ່າຍິ່ງໃຫຍ່ ເປັນປະຫວັດສາດ. ອາດຕະມາຊື່ນໃຈດີໃຈ ທີ່ຜົນງານນີ້ສຳເລັດ. ຍານາງໃຫຍ່ສາລີໄດ້ມອບໝາຍ ລົ້ມລຸກຄຸກຄານມາ ເກືອບຈະມອດດັບໄປ. ວັນນີ້ພະອາຈານອຸດອນ ເພິ່ນຢູ່ວັດນັ້ນ ມອງເຫັນໄປ ກໍມາປະຊຸມກັນ ມາປະຊຸມກັນກັບສູນກາງ ມສ ມອບໃຫ້ແຕ່ຍາທ່ານອຸດອນພ້ອມກັບຄະນະ ແລະ ມອບໃຫ້ເພິ່ນໄດ້ເຮັດໜ້າທີ່ອັນນີ້ສຳເລັດ. ຊື່ນໃຈດີໃຈຫາອັນປຽບບໍ່ໄດ້. ພ້ອມດຽວກັນນັ້ນ ຕຶກສຳນັກງານສູນກາງອົງການພຸດທະສາສະໜາສຳພັນສຳເລັດອີກນະ. ຜ່ານມາຕັ້ງແຕ່ສະໄໝຍາທ່ານໃຫຍ່ມະຫາພອນດຳລົງ. ສຽງວັນໂນໄຊໂຍມ່ວນຊື່ນ ດັງຟົດຟື້ນທົ່ວແຄວ້ນແດນລາວ. ສຽງວັນໂນໄຊໂຍບອກຂ່າວ ດັງເຕືອນປ່າວໃຫ້ພວກເຮົາໄປ. ຂໍເຊີນຊວນພົນລະເມືອງລາວຜູ້ທີ່ມີສິດເລືອກຕັ້ງ ຈົ່ງພ້ອມໃຈກັນອອກມາໃຊ້ສິດປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໃນວັນທີ 22 ກຸມພາ 2026 ນີ້. ສຽງດົນຕີມະໂຫລີດັງກ້ອງ ເຕືອນປ່າວຮ້ອງພີ່ນ້ອງເຜົ່າຊົນ ຢ່ານອນຫຼັບທັບສິດຂອງຕົນ ຢ່ານອນຫຼັບທັບສິດຂອງຕົນ ຊາວລາວທຸກຄົນຈົ່ງໄປເລືອກຜູ້ແທນ. ສຽງວັນໂນ ສຳນັກງານປະທານສົງໄດ້ສ້າງມາຕັ້ງແຕ່ສະໄໝທີ 7 ສະໄໝທີ 7 ປະທານສົງອົງທີ 6 ປະທານໃຫຍ່ມະຫາງອນ ດຳລົງບຸນ ລິເລີ່ມສ້າງ ແລະ ມາມອບ ຮັບມອບ ແລະ ກະສຳເລັດໃນການສ້າງໄປ 95% ໃນສະໄໝທີ 8 ໂດຍມີປະທານໃຫຍ່ມະຫາບຸນມາ ສິນມາຄົມ ປະທານສົງອົງທີ 6 ສະໄໝທີ 8. ແລະ ມາສຳເລັດ ມາຂຶ້ນຢູ່ແມ່ນປະທານໃຫຍ່ມະຫາເວດ ມະເສໄນ ເປັນປະທານສຸກຳອຸປະສອນ ເປັນອົງທີເຈັດ ສະໄໝທີເກົ້າ ແມ່ນພວກເຮົາໄດ້ສະເຫຼີມສະຫຼອງໃນມື້ນີ້ ທີ່ໄດ້ໃຫ້ສຳພາດແກ່ບັນດາສື່ທັງຫຼາຍ ເພື່ອຄວາມເຂົ້າໃຈ ແລະ ກະຈ່າງແຈ້ງໃນການນຳໃຊ້ສຳນັກງານປະທານສົງໃນທີ່ນີ້. ຄຳວ່າສຳນັກງານປະທານສົງ ແມ່ນພວກເຮົາກະໄດ້ຍິນວ່າສຳນັກງານ ກະຖືວ່າເປັນບ່ອນບໍລິຫານງານ ບ່ອນເຮັດວຽກເນາະ. ຄັນພາສາຊາວບ້ານ ຫຼື ກະຊວງທັງຫຼາຍກະແມ່ນກະຊວງ ຫຼືວ່າສຳນັກງານໃນການບໍລິຫານງານ ວຽກງານ ບໍ່ແມ່ນກຸຕິ, ບໍ່ແມ່ນບ່ອນພຳນັກ ບ່ອນຢູ່. ຄັນກຸຕິພະສົງກໍຈະຢູ່ໃນວັດໃນວາ, ອັນນີ້ເອີ້ນວ່າສຳນັກງານປະທານສົງ ສູນກາງ ອປສ. ໃນນີ້ກໍຈະມີຫ້ອງບໍລິຫານງານຂອງຍາທ່ານໃຫຍ່ປະທານສູນກາງ ອປສ ແລະ ກໍຫ້ອງບໍລິຫານງານຂອງຍາທ່ານໃຫຍ່ຮອງປະທານ, ອາຈານຫົວໜ້າ ແລະ ຮອງປະທານໃນກຳມາທິການທັງຫ້າ ແລະ ຫ້ອງການ ເຊິ່ງມີຢູ່ອົງປະທານ, ອົງຮອງປະທານທີ່ອາວຸໂສ, ປະທານໃຫຍ່ບຸນສວນ ອົງປະຈຳການ ແລະ ສຳລັບຮອງປະທານ ອົງລອງລົງມາໃນຫົວໜ້າກຳມາທິການ ແມ່ນມີຢູ່ຫົກພາກສ່ວນ. ການສຳເລັດໄດ້ໃນການສ້າງອາຄານສຳນັກງານປະທານສົງນີ້ ແມ່ນຍ້ອນສະຕິປັນຍາ, ຈິນຕະນາການ ແລະ ກະວິໄສທັດຂອງພໍ່ແມ່ຄູບາອາຈານ ທັງການນຳຂັ້ນສູນກາງຈົນຮອດທ້ອງຖິ່ນໃນການສະໜັບສະໜູນ ແລະ ພ້ອມດຽວກັນນັ້ນ ທຶນຮອນທັງຫຼາຍທີ່ພວກເຮົາໄດ້ມາລວມເປັນກ້ອນທຶນອັນຍິ່ງໃຫຍ່ໃນການສ້າງສານີ້ ແມ່ນຈາກປະຊາຊົນລາວບັນດາເຜົ່າ, ອັນນີ້ເວົ້າລວມ. ໃນນັ້ນກໍຈະມີພາກລັດຖະການ ແລະ ກໍພາກທຸລະກິດ ແລະ ກໍພໍ່ແມ່ປະຊາຊົນທົ່ວໄປ ຕະຫຼອດເຖິງພະສົງອົງສາມະເນນທີ່ມີສ່ວນຮ່ວມໃນການປະກອບສ່ວນໃນການສ້າງອາຄານປະທານສົງ, ບໍ່ແມ່ນຂອງຜູ້ໃດຜູ້ໜຶ່ງເປັນເຈົ້າສັດທາ. ແລະ ນອກນັ້ນຍັງມີພະອາຈານສະຫະທຳມິກຈາກ ສປ ຈີນ, ຈາກປະເທດເພື່ອນມິດເພື່ອນບ້ານຂອງພວກເຮົາໄດ້ສະໜັບສະໜູນເຂົ້າມາເປັນຈຳນວນບໍ່ໜ້ອຍເຊັ່ນກັນ, ຈຶ່ງໄດ້ສ້າງສຳເລັດແລ້ວ. ດັ່ງນັ້ນ ໃນໂອກາດນີ້ກໍຂໍໃຊ້ສື່ປະຊາສຳພັນທັງຫຼາຍຂອງ ສປປ ລາວ ຂອງພວກເຮົາ ໄດ້ກະຈາຍຂ່າວ ແລະ ກໍຂໍສະແດງຄວາມຮູ້ບຸນຄຸນຕໍ່ພໍ່ແມ່ຄູບາອາຈານ, ການນຳພັກລັດ, ຄອບຄົວການນຳພັກລັດ, ທາງການທຸລະກິດ, ພໍ່ແມ່ປະຊາຊົນລາວບັນດາເຜົ່າທີ່ໃຫ້ການສະໜັບສະໜູນກິດຈະການງານສົງ, ໂດຍສະເພາະແມ່ນການສ້າງອາຄານປະທານສົງຫຼັງນີ້ຈົນສຳເລັດເສັດສິ້ນ, ໄດ້ສະເຫຼີມສະຫຼອງໂດຍພ້ອມພຽງກັນໃນມື້ນີ້ ຮ່ວມກັບການສູດພະໄຕປິດົກ. ຂໍອະນຸໂມທະນາ ຂໍຂອບໃຈ ອຳນວຍໄຊອວຍພອນໃຫ້ແກ່ບັນດາທ່ານທັງຫຼາຍ ໃຫ້ມີແຕ່ຄວາມສຸກກາຍສະບາຍໃຈຕະຫຼອດປີຕະຫຼອດໄປ, ອາຍຸ ວັນໂນ ສຸຂັງ ພະລັງ. ຂໍນະມັດສະການ ແລະ ຈະເລີນພອນ. ການສືບສານປະເພນີທີ່ດີງາມເປັນເອກະລັກວັດທະນະທຳອັນຍອດຍິ່ງ, ເຊິ່ງເປັນບຸນປາງໜຶ່ງທີ່ຕິດພັນກັບພຸດທະສາສະໜາມາແຕ່ພໍ່ແມ່ປູ່ຍ່າຕາຍາຍ ໄດ້ສືບທອດກັນມາ, ຍັງເປັນການສະແດງອອກໃນການເຕົ້າໂຮມຄວາມສາມັກຄີ, ຊຸກຍູ້ສົ່ງເສີມຄົນດີໃນການປົກປັກຮັກສາສາສະໜາສົມບັດ, ເສີມຂະຫຍາຍຮີດຄອງປະເພນີ, ເຜີຍແຜ່ຫຼັກພະທຳຄຳສອນໃຫ້ພະສົງສາມະເນນ, ພໍ່ຂາວແມ່ຂາວ ຕະຫຼອດຮອດພຸດທະສາສະນິກະຊົນ ໃຫ້ຢູ່ໃນສີລະທຳ, ຈະລິຍະທຳທີ່ງົດງາມ, ສົມກັບວ່າວິຖີຊາວພຸດນັ້ນເອງ.